ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 20 ມີນາ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ສະບາຍດີເອກະສັນ. ສະບາຍດີ, ພໍ້ກັນທ້າຍສັບປະດາແລ້ວ. ເຈົ້າ. ແຕ່ວ່າລາຄານ້ຳມັນນີ້ ພວກເຮົາຍັງຕ້ອງໄດ້ຕິດຕາມນຳກັນຕື່ມເນາະ. ເຈົ້າ. ເພາະວ່າປົກກະຕິທ້າຍສັບປະດາວັນເສົາວັນອາທິດນີ້ ຫຼາຍທ່ານມີແຜນຈະໄປຫຼິ້ນໄປທ່ຽວເນາະ. ແຕ່ວ່າຊ່ວງນີ້ກະຫຼາຍຄົນກໍຄືຈະຢູ່ບ້ານ. ອາດຈະງົດແດ່ເນາະ. ເຈົ້າ. ເພາະວ່າລາຄານ້ຳມັນນີ້ເອົາແພງເນາະ, ກະພວກເຮົາກະຕ້ອງໄດ້ຕິດຕາມສະພາບນຳກັນຕື່ມ, ກໍຫວັງວ່າສະພາບຄວາມບໍ່ສະຫງົບຢູ່ເຂດຕາເວັນອອກກາງຈະສິ້ນສຸດໂດຍໄວທີ່ສຸດເນາະ. ມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ຂ່າວກິລາ. ໃນມື້ນີ້ພວກເຮົາມາເລີ່ມທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງປະທານທະນາຄານໂລກ, ເຊິ່ງເປັນຜູ້ທີ່ປະຈຳພາກພື້ນອາຊີຕາເວັນອອກ ແລະ ປາຊີຟິກ. ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ກັບການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ຄາຣອສ ຟີລິບເປ ຮາຣາມິໂຢ ແລະ ຄະນະໃນເທື່ອນີ້, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ທະນາຄານໂລກ ຕະຫຼອດໄລຍະເວລາ 60 ກວ່າປີຜ່ານມາ, ເຊິ່ງການມາເຄື່ອນໄຫວໃນຄັ້ງນີ້ຖືເປັນໂອກາດທີ່ດີ ທີ່ຈະໄດ້ພ້ອມກັນແລກປ່ຽນກ່ຽວກັບແຜນພັດທະນາເສດຖະກິດສັງຄົມຂອງປະເທດລາວໄລຍະໃໝ່ ແລະ ແຜນການສືບຕໍ່ເພີ່ມທະວີການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານໂລກໃຫ້ແໜ້ນແຟ້ນຂຶ້ນຕື່ມ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ສະແດງຄວາມຂອບໃຈຕໍ່ທະນາຄານໂລກທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ຕະຫຼອດໄລຍະທີ່ຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ໃຫ້ມີການເຕີບໂຕຢ່າງຕໍ່ເນື່ອງ ແລະ ຫວັງຢ່າງຍິ່ງວ່າຈະສືບຕໍ່ໄດ້ຮັບການຮ່ວມມື ແລະ ສະໜັບສະໜູນທີ່ດີຕື່ມອີກ, ໂດຍສະເພາະການພັດທະນາເສດຖະກິດໃຫ້ມີສະຖຽນລະພາບ, ມີການເຕີບໂຕຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ຍືນຍົງ, ການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ, ມີວຽກເຮັດງານທຳ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການປົກປັກຮັກສາຊັບພະຍາກອນທຳມະຊາດສິ່ງແວດລ້ອມແບບຍືນຍົງ, ການກຽມຄວາມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ, ໄພພິບັດ ແລະ ບັນຫາອື່ນໆ. ສ່ວນທ່ານ ຄາຣອສ ຟີລິບເປ ຮາຣາມິໂຢ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງຂອງລາວ, ພ້ອມທັງຢືນຢັນວ່າທະນາຄານໂລກຈະສືບຕໍ່ໃຫ້ການຮ່ວມມືຢ່າງໃກ້ຊິດ ແລະ ສະໜັບສະໜູນການພັດທະນາເສດຖະກິດສັງຄົມຂອງລາວໃນຕໍ່ໜ້າຢ່າງສຸດຄວາມສາມາດ, ພ້ອມທັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຍິນດີຕໍ່ລາວທີ່ສາມາດປະຕິບັດແຜນພັດທະນາເສດຖະກິດສັງຄົມຢ່າງມີຜົນສຳເລັດຫຼາຍດ້ານ, ເຮັດໃຫ້ປະເທດຊາດ ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການພັດທະນາ ແລະ ປັບປຸງດີຂຶ້ນຢ່າງຕໍ່ເນື່ອງ. ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ເບັນຈາມິນ ວິນລຽມ ເລຂາທິການອົງການກາແດງສິງກະໂປ. ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບອັນອົບອຸ່ນຕໍ່ທ່ານ ເບັນຈາມິນ ວິນລຽມ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຮ່ວມກັບອົງການກາແດງແຫ່ງຊາດລາວໃນຄັ້ງນີ້, ພ້ອມທັງຕີລາຄາສູງການຮ່ວມມືລະຫວ່າງອົງການກາແດງແຫ່ງຊາດລາວ ແລະ ອົງການກາແດງສິງກະໂປໃນໄລຍະຜ່ານມາ, ໂດຍສະເພາະການຮ່ວມມືໃນຂົງເຂດວຽກງານການຊ່ວຍເຫຼືອບັນເທົາທຸກ ແລະ ສົ່ງເສີມສຸຂະພາບຊຸມຊົນ, ກໍຄືການສະໜອງເຄື່ອງອຸປະໂພກບໍລິໂພກ, ເຄື່ອງສຸຂະອະນາໄມ ແລະ ເຄື່ອງກັ່ນຕອງນ້ຳໃຫ້ແກ່ໂຮງຮຽນ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດ, ກໍຄືການສ້າງຄວາມເຂັ້ມແຂງດ້ານເຕັກນິກວິຊາການຕ່າງໆໃນໄລຍະຜ່ານມາ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີໄດ້ສະເໜີໃຫ້ອົງການກາແດງສິງກະໂປ ສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນອົງການກາແດງແຫ່ງຊາດລາວ ເປັນຕົ້ນ ການສ້າງຂີດຄວາມຮັບຮູ້ຄວາມສາມາດທາງດ້ານວຽກງານວິຊາສະເພາະ ຕາມພາລະບົດບາດເກົ້າວຽກຫຼັກຂອງອົງການກາແດງແຫ່ງຊາດລາວ, ວຽກງານຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການກະກຽມຄວາມພ້ອມຮັບມືກັບໄພພິບັດ, ການສົ່ງເສີມສຸຂະພາບຊຸມຊົນ, ວຽກງານມະນຸດສະທຳ ແລະ ອື່ນໆ. ໃນໂອກາດດັ່ງກ່າວ, ທ່ານ ເບັນຈາມິນ ວິນລຽມ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ, ພ້ອມທັງຈະສືບຕໍ່ເພີ່ມທະວີການຮ່ວມມື ແລະ ສະໜັບສະໜູນອົງການກາແດງແຫ່ງຊາດລາວໃຫ້ນັບມື້ມີຄວາມເຂັ້ມແຂງ, ສາມາດຊ່ວຍເຫຼືອສັງຄົມ ແລະ ປະເທດຊາດຫຼາຍຂຶ້ນເປັນກ້າວໆ. ມາຕໍ່ທີ່ຄະນະກຳມະການຮ່ວມມືລາວ-ຫວຽດນາມ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທະວິພາຄີ ລະຫວ່າງລັດຖະບານລາວ ແລະ ລັດຖະບານຫວຽດນາມ. ກອງປະຊຸມດັ່ງກ່າວຈັດຂຶ້ນວັນທີ 19 ມີນາ 2026 ຢູ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຮ່ວມມືລາວ-ຫວຽດນາມ, ທ່ານນາງ ພອນວັນ ອຸທະວົງ ຮອງລັດຖະມົນຕີກະຊວງການເງິນ, ຮອງປະທານຜູ້ປະຈຳການຄະນະກຳມະການຮ່ວມມືລາວ-ຫວຽດນາມ ໄດ້ກ່າວວ່າ, ພາຍຫຼັງກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງສອງລັດຖະບານລາວ ແລະ ຫວຽດນາມ ໄດ້ຈັດຂຶ້ນ ແລະ ສຳເລັດຢ່າງຈົບງາມໃນຕົ້ນເດືອນທັນວາ 2025, ຄະນະກຳມະການຮ່ວມມືລາວ-ຫວຽດນາມ ໄດ້ລາຍງານຜົນກອງປະຊຸມຕໍ່ລັດຖະບານ ແລະ ກົມການເມືອງສູນກາງພັກ ແລະ ກໍໄດ້ມີທິດຊີ້ນຳຈາກຂັ້ນເທິງ, ໂດຍໄດ້ເນັ້ນໃຫ້ບັນດາກະຊວງ, ອົງການທຽບເທົ່ານະຄອນຫຼວງວຽງຈັນ, ບັນດາແຂວງ ແລະ ພາກສ່ວນທີ່ກ່ຽວຂ້ອງ ຄົ້ນຄວ້າເຊື່ອມຊຶມ, ຈັດຕັ້ງເຜີຍແຜ່ເນື້ອໃນສັນຍາວ່າດ້ວຍການຮ່ວມມືທະວິພາຄີ ໄລຍະປີ 2026 ຫາ 2030, ຂໍ້ຕົກລົງວ່າດ້ວຍແຜນການຮ່ວມມືປະຈຳປີ 2026 ແລະ ບົດບັນທຶກກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວິພາຄີ ລະຫວ່າງລັດຖະບານລາວ ແລະ ຫວຽດນາມ ທີ່ໄດ້ລົງນາມຄັ້ງວັນທີ 3 ທັນວາ 2025 ຢູ່ນະຄອນຫຼວງວຽງຈັນ, ພ້ອມທັງໄດ້ຊີ້ນຳບັນດາອົງການຈັດຕັ້ງ ແລະ ທ້ອງຖິ່ນທີ່ກ່ຽວຂ້ອງ, ໂດຍສະເພາະບັນດາທ້ອງຖິ່ນທີ່ມີຊາຍແດນຕິດກັບຫວຽດນາມ ໃຫ້ເຊື່ອມຊຶມເຂົ້າໃຈຢ່າງເລິກເຊິ່ງ ແລະ ເປັນເຈົ້າການປະສານສົມທົບກັບຝ່າຍຫວຽດນາມ ເພື່ອຈັດຕັ້ງປະຕິບັດບັນດາເນື້ອໃນແຜນການຮ່ວມມືດັ່ງກ່າວໃຫ້ປາກົດຜົນເປັນຈິງ. ໂອກາດນີ້ ທ່ານ ສະເຫຼີມໄຊ ກົມມະສິດ ໄດ້ມີບາງຄຳເຫັນທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ຊຸກຍູ້ເພື່ອຈັດຕັ້ງປະຕິບັດແຜນການຮ່ວມມືຂອງສອງລັດຖະບານລາວ-ຫວຽດນາມ, ກໍຄືທິດຊີ້ນຳຂອງການນຳຂັ້ນສູງຂອງສອງປະເທດ ເພື່ອໃຫ້ບັນລຸຈຸດປະສົງລະດັບຄາດໝາຍ, ໂດຍໃຫ້ສືບຕໍ່ຊຸກຍູ້ສາຍພົວພັນດ້ານການເມືອງໃຫ້ເຂົ້າສູ່ລວງເລິກ ແລະ ບັນລຸປະສິດທິຜົນສູງກວ່າເກົ່າ, ຮັກສາກົນໄກການແລກປ່ຽນ ແລະ ການພົບປະຂັ້ນສູງລະຫວ່າງສອງພັກສອງລັດໃຫ້ມີຄວາມເປັນປົກກະຕິ ແລະ ມີປະສິດທິຜົນ, ເພີ່ມທະວີການແລກປ່ຽນທິດສະດີ ແລະ ພຶດຕິກຳຕົວຈິງ, ບັນດາຂໍ້ມູນຂ່າວສານ, ແລກປ່ຽນບົດຮຽນກ່ຽວກັບວຽກງານກໍ່ສ້າງພັກ ແລະ ກໍ່ສ້າງລະບົບການເມືອງ. ພ້ອມກັນນັ້ນກໍປະສານສົມທົບກັນຜັນຂະຫຍາຍບັນດາຂໍ້ລິເລີ່ມທີ່ເປັນບາດກ້າວບຸກຄະລຸໃນການພັດທະນາເສດຖະກິດສັງຄົມ, ສ້າງສະຖຽນລະພາບດ້ານເສດຖະກິດມະຫາພາກ, ການເຊື່ອມໂຍງສາກົນ ແລະ ບັນດາບັນຫາໃໝ່ທີ່ກອງປະຊຸມໃຫຍ່ຂອງສອງພັກວາງອອກ, ໃຫ້ສືບຕໍ່ເພີ່ມທະວີການຮ່ວມມື ແລະ ປະສານສົມທົບຢ່າງແໜ້ນແຟ້ນ ເພື່ອຈັດຕັ້ງປະຕິບັດອະນຸສັນຍາ ແລະ ແຜນການຮ່ວມມືປະຈຳປີ ລະຫວ່າງສອງກະຊວງປ້ອງກັນປະເທດ ແລະ ສອງກະຊວງປ້ອງກັນຄວາມສະຫງົບໃຫ້ມີປະສິດທິຜົນ, ປະສານສົມທົບໃນການຄຸ້ມຄອງ ແລະ ປົກປັກຮັກສາເສັ້ນຊາຍແດນໃຫ້ມີສັນຕິພາບ, ສະຖຽນລະພາບ ແລະ ມິດຕະພາບ, ສະກັດກັ້ນ ແລະ ຕ້ານບັນຫາອາຊະຍາກຳຂ້າມຊາດ ແລະ ສິ່ງທ້າທາຍດ້ານຄວາມສະຫງົບຮູບແບບໃໝ່ ເພື່ອສ້າງພື້ນຖານອັນໜັກແໜ້ນໃຫ້ແກ່ສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ ແລະ ການພັດທະນາແບບຍືນຍົງຂອງແຕ່ລະປະເທດ ກ່ຽວກັບການຮ່ວມມືດ້ານເສດຖະກິດ. ຕ້ອງສຸມໃສ່ສ້າງບາດກ້າວຫັນປ່ຽນຢ່າງແຂງແຮງ, ມີລັກສະນະບຸກທະລຸຍຸດທະສາດໃນການຮ່ວມມືດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການພັດທະນາພື້ນຖານໂຄງລ່າງ, ເຮັດໃຫ້ຂົງເຂດນີ້ກາຍເປັນເສົາຄ້ຳຫຸ້ນສ່ວນຍຸດທະສາດ ໃຫ້ສົມກັບລະດັບຄວາມສຳຄັນຂອງສາຍພົວພັນພິເສດລາວ-ຫວຽດນາມ. ຈຸດສຸມແມ່ນການເພີ່ມທະວີການເຊື່ອມຈອດລະຫວ່າງສອງພື້ນຖານເສດຖະກິດ ທາງດ້ານສະຖາບັນພື້ນຖານໂຄງລ່າງຄົມມະນາຄົມ, ພະລັງງານ ແລະ ໂລຈິສຕິກ, ໂທລະຄົມມະນາຄົມ, ການທ່ອງທ່ຽວ ແລະ ວຽກງານອື່ນໆ ໃຫ້ມີປະສິດທິຜົນ ແລະ ນຳເອົາຜົນປະໂຫຍດໂດຍກົງມາສູ່ປະຊາຊົນສອງຊາດ, ແນໃສ່ປະກອບສ່ວນເຮັດໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລະຫວ່າງສອງປະເທດ ໃຫ້ນັບມື້ນັບໄຕ່ດອກອອກຜົນ, ໝັ້ນຄົງຂະໜົງແກ່ນ ແລະ ຕະຫຼອດກາລະນານ. ໄດ້ມີພິທີມອບຮັບໜ້າທີ່ເລຂາຄະນະບໍລິຫານງານພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ພິທີມອບຮັບໜ້າທີ່ລະຫວ່າງສະຫາຍ ກອງແກ້ວ ໄຊສົງຄາມ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດຜູ້ເກົ່າ ກັບສະຫາຍ ລີເບີ ລີບົວປາວ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 19 ມີນາ 2026 ໂດຍການໃຫ້ກຽດເປັນປະທານຂອງສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາໂຮມສູນກາງພັກ ແລະ ມີບັນດາສະຫາຍຄະນະພັກ, ຄະນະນຳ, ສະມາຊິກພັກ, ພະນັກງານ, ລັດຖະກອນ ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ມີການເຊັນບົດບັນທຶກມອບຮັບໜ້າທີ່ດັ່ງກ່າວ. ນັບແຕ່ນີ້ເປັນຕົ້ນໄປ, ສະຫາຍ ກອງແກ້ວ ໄຊສົງຄາມ ໄດ້ມອບວຽກງານໃຫ້ແກ່ສະຫາຍ ລີເບີ ລີບົວປາວ ເປັນຜູ້ສືບຕໍ່ນຳພາຊີ້ນຳວຽກງານຮອບດ້ານ ຕາມພາລະບົດບາດຂອງສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ໂດຍປະຕິບັດຕາມຄຳສັ່ງວ່າດ້ວຍການຍົກຍ້າຍພະນັກງານການນຳຂັ້ນສູງໄປຮັບໜ້າທີ່ໃໝ່, ອີງຕາມມະຕິຂອງກົມການເມືອງສູນກາງພັກ ສະບັບເລກທີ 031/ກມສພ ລົງວັນທີ 3 ມັງກອນ 2018 ວ່າດ້ວຍວຽກງານຄຸ້ມຄອງພະນັກງານ, ອີງຕາມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ, ຄັ້ງວັນທີ 6 ຫາທີ 8 ມັງກອນ 2026, ອີງຕາມການຕົກລົງຂອງກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 2 ສະໄໝທີ 12 ຄັ້ງວັນທີ 3 ຫາທີ 5 ມີນາ 2026, ກົມການເມືອງສູນກາງພັກ ອອກຄຳສັ່ງຍົກຍ້າຍສະຫາຍ ກອງແກ້ວ ໄຊສົງຄາມ ໄປຮັບໜ້າທີ່ໃໝ່ຢູ່ສະພາແຫ່ງຊາດ ແລະ ປະຕິບັດຕາມມະຕິຂອງກົມການເມືອງສູນກາງພັກ ຕົກລົງແຕ່ງຕັ້ງສະຫາຍ ລີເບີ ລີບົວປາວ ເປັນເລຂາຄະນະບໍລິຫານງານພັກ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ທ່ານຜູ້ຊົມ, ໃນລະຫວ່າງວັນທີ 23 ຫາວັນທີ 27 ມີນານີ້, ສະພາແຫ່ງຊາດຈະດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10, ເຊິ່ງໃນກອງປະຊຸມຈະຄົ້ນຄວ້າ ແລະ ພິຈາລະນາຫຼາຍບັນຫາສຳຄັນຂອງຊາດ. ໃນວັນທີ 18 ມີນາ 2026 ທີ່ສະພາແຫ່ງຊາດ, ທ່ານນາງ ອຳໄພວອນ ລ້ອມບຸນແພງ ຫົວໜ້າຫ້ອງວ່າການສະພາແຫ່ງຊາດ ໄດ້ຖະແຫຼງຂ່າວການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10, ເຊິ່ງກອງປະຊຸມຄັ້ງນີ້ເປັນກອງປະຊຸມຄັ້ງທຳອິດ ແລະ ເປັນການເລີ່ມຕົ້ນການເຄື່ອນໄຫວປະຕິບັດບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດຊຸດທີ 10 ຢ່າງເປັນທາງການ. ກອງປະຊຸມຈະໄດ້ພິຈາລະນາຮັບຮອງບັນຫາສຳຄັນພື້ນຖານຂອງປະເທດຊາດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ເປັນຕົ້ນ ກອງປະຊຸມຈະຮັບຟັງລາຍງານຂອງຄະນະກຳມະການເລືອກຕັ້ງລະດັບຊາດ ກ່ຽວກັບຜົນຂອງການເລືອກຕັ້ງ ແລະ ການຢັ້ງຢືນຄຸນລັກສະນະຂອງສະມາຊິກສະພາແຫ່ງຊາດຊຸດທີ 10, ພິຈາລະນາ ແລະ ຮັບຮອງເອົາບັນດາກົງຈັກ ແລະ ບຸກຄະລາກອນໃນຕຳແໜ່ງສຳຄັນຂອງອົງການລັດ. ພິຈາລະນາຮັບຮອງເອົາກົງຈັກ ແລະ ບຸກຄະລາກອນຂອງສະພາແຫ່ງຊາດມີດັ່ງນີ້. ໜຶ່ງ ແມ່ນເລືອກຕັ້ງເອົາປະທານສະພາແຫ່ງຊາດຊຸດທີ 10 ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 9. ສອງ ເລືອກຕັ້ງເອົາບັນດາຮອງປະທານສະພາແຫ່ງຊາດ ແລະ ກຳມະການຄະນະປະຈຳສະພາແຫ່ງຊາດ ຕາມການສະເໜີຂອງປະທານສະພາແຫ່ງຊາດຊຸດທີ 10. ສາມ ພິຈາລະນາຮັບຮອງເອົາກົງຈັກຂອງສະພາແຫ່ງຊາດຊຸດທີ 10 ແລະ ການແຕ່ງຕັ້ງບັນດາປະທານກຳມາທິການ, ຫົວໜ້າຫ້ອງວ່າການສະພາແຫ່ງຊາດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ສອງ ເລືອກຕັ້ງເອົາປະທານປະເທດ ແລະ ຮອງປະທານປະເທດ ຕາມການສະເໜີຂອງຄະນະປະຈຳສະພາແຫ່ງຊາດຊຸດທີ 10. ສາມ ພິຈາລະນາຮັບຮອງເອົາບຸກຄະລາກອນ ແລະ ໂຄງປະກອບກົງຈັກຂອງລັດຖະບານມີດັ່ງນີ້. ໜຶ່ງ ເລືອກຕັ້ງເອົາທ່ານນາຍົກລັດຖະມົນຕີຕາມການສະເໜີຂອງປະທານປະເທດ. ສອງ ພິຈາລະນາຮັບຮອງເອົາໂຄງປະກອບກົງຈັກຂອງລັດຖະບານ ແລະ ການແຕ່ງຕັ້ງບັນດາຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຕາມການສະເໜີຂອງນາຍົກລັດຖະມົນຕີ. ສີ່ ເລືອກຕັ້ງເອົາປະທານສານປະຊາຊົນສູງສຸດ ແລະ ຫົວໜ້າອົງການໄອຍະການປະຊາຊົນສູງສຸດ, ປະທານອົງການກວດສອບແຫ່ງລັດ ແລະ ປະທານອົງການກວດກາແຫ່ງລັດ ຕາມການສະເໜີຂອງປະທານປະເທດ. ກອງປະຊຸມຍັງຈະໄດ້ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານ, ສານປະຊາຊົນສູງສຸດ, ອົງການໄອຍະການປະຊາຊົນສູງສຸດ, ອົງການກວດສອບແຫ່ງລັດ ແລະ ອົງການກວດກາແຫ່ງລັດ ເປັນຕົ້ນ ບົດລາຍງານຂອງລັດຖະບານກ່ຽວກັບຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ບົດລາຍງານຂອງລັດຖະບານກ່ຽວກັບໂຄງການລົງທຶນກໍ່ສ້າງເສັ້ນທາງລົດໄຟ ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ມູຢາ ຊາຍແດນລາວ-ຫວຽດນາມ ດ້ວຍຮູບແບບ BOT, ບົດລາຍງານຂອງສານປະຊາຊົນສູງສຸດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານຂອງອົງການໄອຍະການປະຊາຊົນສູງສຸດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານຂອງອົງການກວດສອບແຫ່ງລັດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານຂອງອົງການກວດກາແຫ່ງລັດກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ, ບົດລາຍງານກ່ຽວກັບແຜນການເຄື່ອນໄຫວ 5 ປີຂອງສະພາແຫ່ງຊາດຊຸດທີ 10, ບົດລາຍງານກ່ຽວກັບແຜນການສ້າງ ແລະ ປັບປຸງກົດໝາຍ 5 ປີ ຄືແຕ່ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມຄັ້ງປະຖົມມະລຶກ ຂອງສະພາແຫ່ງຊາດຊຸດທີ 10 ຈະໄດ້ອອກເປັນມະຕິກອງປະຊຸມຈຳນວນທັງໝົດ 19 ສະບັບ. ທັງໝົດນັ້ນແມ່ນບັນດາເນື້ອໃນທີ່ຈະນຳເຂົ້າພິຈາລະນາ ແລະ ຮັບຮອງຢູ່ໃນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10. ໃນໄລຍະດຳເນີນກອງປະຊຸມຄັ້ງປະຖົມມະເລີກຂອງສະພາແຫ່ງຊາດຊຸດທີ 10, ຫ້ອງວ່າການສະພາແຫ່ງຊາດໄດ້ຈັດຕັ້ງໜ່ວຍງານເປີດຮັບຄຳສະເໜີຂອງປະຊາຊົນຜ່ານໂທລະສັບສາຍດ່ວນ ເພື່ອຮັບເອົາຄຳຄິດ, ຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງມາຍັງກອງປະຊຸມສະພາແຫ່ງຊາດ. ນຳເບີສາຍດ່ວນໂທ 156 ນັບແຕ່ມື້ນີ້ເປັນຕົ້ນໄປ ຈົນເຖິງວັນທີ 27 ມີນາ 2026 ໃນໂມງລັດຖະການ. ທ່ານຜູ້ຊົມ, ສູນເສຍອົງຄະ 489 ກະຊວງປ້ອງກັນປະເທດ ລະນຶກວັນນັກຮົບເສຍອົງຄະ ແລະ ວັນເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ ແລະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ. ພິທີລະນຶກວັນນັກຮົບເສຍອົງຄະ ແລະ ວັນເສຍສະຫຼະເພື່ອປະເທດຊາດ ໄດ້ຈັດຂຶ້ນໃນວັນທີ 18 ມີນາ 2026 ທີ່ຜ່ານມາ ທີ່ສູນເສຍອົງຄະ 489 ເຊິ່ງຕັ້ງຢູ່ທີ່ບ້ານຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ. ເຂົ້າຮ່ວມມີທ່ານ ສາຄອນ ພົມມະລາດ ຮອງຫົວໜ້າໂຄສະນາອົບຮົມສູນກາງພັກ, ມີຄະນະພັກ, ຄະນະບັນຊາສູນເສຍອົງຄະ 489 ພ້ອມພະນັກງານອາວຸໂສເສຍອົງຄະບຳນານເຂົ້າຮ່ວມ. ເລີ່ມຕົ້ນພິທີດ້ວຍການສະແດງກາຍະສິນຈາກກອງກາຍະສິນແຫ່ງຊາດ, ລວມມີທັງໝົດຫ້າລາຍການ, ເຊິ່ງທຸກລາຍການລ້ວນແຕ່ສະແດງໃຫ້ເຫັນເຖິງຄວາມສາມາດຂອງບັນດາກອງກາຍະສິນ, ເຊິ່ງສ້າງຄວາມມ່ວນຊື່ນ ແລະ ປີຕິຍິນດີຈາກທ່ານຜູ້ຊົມ, ໂດຍສະເພາະແມ່ນພະນັກງານບຳນານເສຍອົງຄະ. ໃນພິທີ ພັນຕີ ຖາວອນ ແສງສຸລິວັນ ຫົວໜ້າການທະຫານສູນເສຍອົງຄະ 489 ໄດ້ຂຶ້ນຜ່ານບົດລາຍງານໂດຍຫຍໍ້ປະຫວັດຄວາມເປັນມາຂອງສູນ, ໂດຍທ່ານໄດ້ກ່າວວ່າ ຍ້ອນມີການຕໍ່ສູ້ກູ້ຊາດອັນພິລະອາດຫານ ແລະ ອົງອາດກ້າແກ່ນ ບໍ່ຍອມຈຳນົນຂອງບັນດາບັນພະບຸລຸດ ແລະ ນັກຮົບປະຕິວັດ, ຈຶ່ງເຮັດໃຫ້ເກີດມີວີລະຊົນແຫ່ງຊາດ ແລະ ນັກຮົບແຂ່ງຂັນຫຼາຍພັນຄົນ ໄດ້ເສຍເລືອດເນື້ອ ແລະ ຊີວິດເພື່ອປະເທດຊາດ, ເພື່ອປະຊາຊົນ ແລະ ຜືນແຜ່ນດິນລາວ. ພ້ອມກັນນີ້ກໍມີນັກຮົບຈຳນວນບໍ່ໜ້ອຍໄດ້ຮັບບາດເຈັບ ແລະ ເສຍອະໄວຍະວະບາງສ່ວນຂອງຮ່າງກາຍ ໃນພາລະກິດຕໍ່ສູ້ກູ້ຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຍ້ອນແນວນັ້ນ ພັກ ແລະ ລັດຖະບານຈຶ່ງໄດ້ມີນະໂຍບາຍອັນສົມກຽດ ແລະ ສົມເຫດສົມຜົນ ເພື່ອເບິ່ງແຍງຜູ້ທີ່ເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ຕະຫຼອດມາ. ນັບແຕ່ປີ 1956 ກອງເສຍອົງຄະໄດ້ຮັບການສ້າງຕັ້ງຂຶ້ນ ແລະ ເອີ້ນວ່າກອງ 68 ເຊິ່ງຕັ້ງຢູ່ທີ່ບ້ານຫ້ວຍນ້ຳຕວງ ນາແມວ ເມືອງວຽງໄຊ ແຂວງຫົວພັນ ແລະ ມີຫຼາຍຂະບວນການເຄື່ອນໄຫວປະກອບສ່ວນໃນການປະຕິວັດ ແລະ ມາຮອດໃນວັນທີ 15 ເມສາ ໄດ້ຍ້າຍຈາກແຂວງຫົວພັນມາຕັ້ງຢູ່ທີ່ບ້ານຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄດ້ປ່ຽນຊື່ຈາກກອງ 68 ມາເປັນສູນເສຍອົງຄະປັດຈຸບັນ, ເຊິ່ງມີຈຳນວນພົນທັງໝົດ 174 ຄົນ, ເປັນຍິງ 71 ຄົນ. ຈາກນັ້ນ ທ່ານ ສາຄອນ ພົມມະລາດ ໄດ້ຫວນຄືນມູນເຊື້ອອັນພິລະອາດຫານຂອງບັ້ນຮົບປ້ອງກັນຕົວເມືອງທ່າແຂກ 21 ມີນາ 1976 ແລະ ປະຫວັດການສ້າງຕັ້ງພັກປະຊາຊົນປະຕິວັດລາວໂດຍຫຍໍ້ ແລະ ເນັ້ນເຖິງຄຸນງາມຄວາມດີ ແລະ ວີລະກຳອັນກ້າຫານຂອງບັນດານັກຮົບຜູ້ເສຍອົງຄະ ແລະ ຜູ້ເສຍສະຫຼະຊີວິດທີ່ໄດ້ຮົບເພື່ອປົກປ້ອງເອກະລາດ ແລະ ອິດສະຫຼະພາບຂອງຊາດ. ການປາຖະກະຖາໃນຄັ້ງນີ້ເພື່ອລະນຶກເຖິງຜູ້ທີ່ມີຄຸນງາມຄວາມດີ ແລະ ເປັນການປູກຈິດສຳນຶກໃຫ້ຄົນຮຸ່ນຫຼັງໄດ້ຮູ້ເຖິງຄຸນຄ່າຂອງສັນຕິພາບ ແລະ ຮ່ວມກັນສືບສານພາລະກິດການປົກປ້ອງ ແລະ ພັດທະນາປະເທດຊາດໃຫ້ຈະເລີນກ້າວໜ້າ. ໃນໂອກາດດັ່ງກ່າວ, ທ່ານ ສາຄອນ ພົມມະລາດ ພ້ອມດ້ວຍຄະນະຈາກຄະນະໂຄສະນາອົບຮົມສູນກາງພັກ ກໍໄດ້ນຳເອົາເຄື່ອງບໍລິໂພກຈຳນວນໜຶ່ງມາມອບໃຫ້ແກ່ສູນເສຍອົງຄະ 489 ອີກດ້ວຍ. ມາຕໍ່ທີ່ວິຊາການແພດເດັກໄດ້ຍົກລະດັບການປິ່ນປົວເດັກໃນພາວະສຸກເສີນ ເພື່ອໃຫ້ໄດ້ມາດຕະຖານສາກົນ ແລະ ສາມາດເບິ່ງແຍງສຸຂະພາບຂອງເດັກຢ່າງມີປະສິດທິພາບ. ວັນທີ 19 ມີນາ 2026 ສະມາຄົມແພດເດັກລາວໄດ້ເປີດກອງປະຊຸມວິຊາການຕໍ່ເນື່ອງຄັ້ງທີ 21 ພາຍໃຕ້ຫົວຂໍ້ ແນວທາງປະຕິບັດທີ່ດີທີ່ສຸດໃນພາວະສຸກເສີນເດັກ ປີ 2026 ໂດຍມີ ດຣ. ວຽງສາຄອນ ຫຼວງປະດິດ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ ກະຊວງສາທາລະນະສຸກ, ດຣ. ຄຳເປ ພົງສະຫວັດ ປະທານສະມາຄົມແພດເດັກລາວ, ພ້ອມດ້ວຍຜູ້ຕາງໜ້າຈາກອົງການຢູນິເຊັບປະຈຳລາວ, ມີຄະນະອຳນວຍການໂຮງໝໍ, ຫົວໜ້າສູນ, ຊ່ຽວຊານຈາກມະຫາວິທະຍາໄລວິທະຍາສາດສຸຂະພາບ ແລະ ແພດເດັກທົ່ວປະເທດເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນເວທີແລກປ່ຽນວິຊາການລະຫວ່າງຊ່ຽວຊານພາຍໃນ ແລະ ຕ່າງປະເທດ, ໂດຍສະເພາະຊ່ຽວຊານຈາກມະຫາວິທະຍາໄລຂອນແກ່ນ ລາຊະອານາຈັກໄທ ເພື່ອແລກປ່ຽນແນວທາງການປິ່ນປົວໃໝ່ໆໃນພາວະສຸກເສີນຂອງເດັກ, ເຊັ່ນ ການຮັບມືກັບການລະບາດຂອງພະຍາດທີ່ປ້ອງກັນໄດ້ດ້ວຍວັກຊິນ, ການຄຸ້ມຄອງພາວະຊັກຕໍ່ເນື່ອງ ແລະ ພາວະສຸກເສີນທາງລະບົບຫາຍໃຈ, ການປິ່ນປົວພາວະຊັອກໃນເດັກເກີດໃໝ່ ແລະ ພະຍາດຫົວໃຈ, ການຈັດການພາວະສຸກເສີນທາງດ້ານເລືອດ, ມະເຮັງ ແລະ ໄຂ່ຫຼັງໃນເດັກ. ດຣ. ວຽງສາຄອນ ຫຼວງປະດິດ ໄດ້ເນັ້ນໜັກເຖິງຄວາມສຳຄັນຂອງການຍົກລະດັບວິຊາຊີບແພດເດັກໃຫ້ທັນກັບວິທະຍາການໃໝ່ໆ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກນ້ອຍໃນປະເທດລາວໃຫ້ດີຂຶ້ນເລື້ອຍໆ. ພ້ອມນີ້, ດຣ. ຄຳເປ ພົງສະຫວັດ ກໍໄດ້ນຳສະເໜີຜົນງານອັນພົ້ນເດັ່ນຂອງສະມາຄົມໃນໄລຍະຜ່ານມາ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາລະບົບສາທາລະນະສຸກຂອງລາວ ແລະ ແລກປ່ຽນບົດຮຽນຕົວຈິງຮ່ວມກັນ, ອັນຈະເປັນການສ້າງເຄືອຂ່າຍຄອບຄົວແພດເດັກໃຫ້ມີຄວາມເຂັ້ມແຂງໃນການຊ່ວຍເຫຼືອຊີວິດເດັກນ້ອຍລາວໃນອະນາຄົດ. ສິນລະປິນລາວ ແລະ ສາທາລະນະລັດເກົາຫຼີ ໄດ້ນຳຜົນງານສິລະປະການສ້າງສັນ 200 ກວ່າຜົນງານເຂົ້າວາງສະແດງໃນງານວາງສະແດງສິລະປະສ້າງສັນຂອງສິນລະປິນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ທີ່ຫ້ອງວາງສະແດງຂອງສະຖາບັນວິຈິດສິນ. ງານວາງສະແດງສິລະປະສ້າງສັນຂອງສິນລະປິນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 19 ມີນາ ໂດຍມີທ່ານ ໄມສົງ ຈັນບຸດດີ ປະທານສະມາຄົມວິຈິດສິນລາວ, ທ່ານ ປາກ ຊອງກູ ປະທານສະມາຄົມສິລະປະສາທາລະນະລັດເກົາຫຼີ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ງານຄັ້ງນີ້ຈັດຂຶ້ນເພື່ອການສົ່ງເສີມການຮ່ວມມືແລກປ່ຽນຮຽນຮູ້ທາງດ້ານສິລະປະວັດທະນະທຳ ແລະ ວິຈິດສິນ ໃຫ້ແກ່ການສຶກສາ ແລະ ສິນລະປິນທັງສອງປະເທດ, ເຊິ່ງຈະໄດ້ສະແດງຜົນງານສິລະປະສ້າງສັນອອກສູ່ສັງຄົມໃຫ້ໄດ້ຊື່ນຊົມ ແລະ ເພື່ອປະກອບສ່ວນໃຫ້ແກ່ການທ່ອງທ່ຽວລາວໃນປີ 2026. ເຊິ່ງຜົນງານສິລະປະການສ້າງສັນຂອງສິນລະປິນລາວ ແລະ ສາທາລະນະລັດເກົາຫຼີ ມີຈຳນວນ 200 ກວ່າຜົນງານທີ່ນຳມາວາງສະແດງໃນຄັ້ງນີ້, ເປັນຜົນງານທີ່ມີຫຼາກຫຼາຍເທັກນິກ ແລະ ຫຼາກຫຼາຍສີສັນ, ຊຶ່ງສະແດງອອກເຖິງວິຖີຊີວິດ, ຄວາມງາມຂອງທຳມະຊາດ ແລະ ສິລະປະວັດທະນະທຳ, ຮີດຄອງປະເພນີຂອງສອງປະເທດ ກໍຄືລາວ ແລະ ສາທາລະນະລັດເກົາຫຼີນັ້ນເອງ, ເພື່ອເສີມສ້າງຄວາມສາມັກຄີ, ໄມຕີຈິດ, ມິດຕະພາບ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນປັດຈຸບັນ ກໍຄືອະນາຄົດໃຫ້ນັບມື້ນັບແໜ້ນແຟ້ນຍິ່ງໆຂຶ້ນ. ທ່ານຜູ້ຊົມ, ສຳລັບງານວາງສະແດງໃນຄັ້ງນີ້ແມ່ນຈະດຳເນີນໄປຈົນເຖິງວັນທີ 22 ມີນາ 2026 ໂດຍທີ່ບໍ່ໄດ້ເສຍຄ່າເຂົ້າຊົມ. ອັນໃດສະດວກກໍໄປເບິ່ງກໍໄດ້ເນາະ. ເຈົ້າ. ບັດນີ້ພວກເຮົາມາຕໍ່ທີ່ສານປະຊາຊົນເຂດ 2 ນະຄອນຫຼວງວຽງຈັນ ໄດ້ສະຫຼຸບການຈັດຕັ້ງປະຕິບັດບົດບັນທຶກຮ່ວມຫ້າພາກສ່ວນຄັ້ງທີ 1 ເຊິ່ງຈັດຂຶ້ນວັນທີ 19 ມີນາຜ່ານມາ ທີ່ສານປະຊາຊົນເຂດ 2 ເມືອງໄຊທານີ ນະຄອນຫຼວງວຽງຈັນ. ທ່ານ ບົວວອນ ສີຫາວົງ ປະທານສານປະຊາຊົນເຂດ 2 ໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 1 ປີຜ່ານມາ. ຄະນະພັກຄະນະນຳຂອງອົງການຈັດຕັ້ງຫ້າພາກສ່ວນໄດ້ພ້ອມກັບເຈົ້າໜ້າທີ່ປະຕິບັດບົດບັນທຶກກ່ຽວກັບການດຳເນີນຄະດີຕາມຂະບວນການຍຸຕິທຳ, ຕິດພັນກັບການປະຕິບັດໜ້າທີ່ວຽກງານຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ດ້ວຍຄວາມຮັບຜິດຊອບສູງ. ໃນນັ້ນ, ວຽກງານສານປະຊາຊົນເຂດ 2 ນະຄອນຫຼວງວຽງຈັນ ໄດ້ເຂົ້າຮ່ວມລົງເຜີຍແຜ່ກົດໝາຍຮ່ວມກັບຫ້ອງການຍຸຕິທຳ ແລະ ອົງການໄອຍະການປະຊາຊົນເຂດ 1 ນະຄອນຫຼວງວຽງຈັນ ຈຳນວນແປດຄັ້ງ, ໄດ້ເຂົ້າຮ່ວມກອງປະຊຸມປຶກສາຫາລືແກ້ໄຂປາກົດການຫຍໍ້ທໍ້ໃນສັງຄົມຂອງເມືອງໄຊທານີ, ໄດ້ຈັດກອງປະຊຸມຮ່ວມກັບອົງການໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນ ເພື່ອປຶກສາຫາລືຄະດີທີ່ມີຄວາມຫຍຸ້ງຍາກ ແລະ ພົວພັນຫຼາຍພາກສ່ວນ ເພື່ອແລກປ່ຽນຂໍ້ມູນເຊິ່ງກັນແລະກັນໄດ້ສອງຄັ້ງ, ໄດ້ສົ່ງຄຳຕັດສິນ ແລະ ຄຳສັ່ງປະຕິບັດບົດບັນທຶກການໄກ່ເກ່ຍຄະດີໃຫ້ອົງການໄອຍະການປະຊາຊົນເຂດ 2 ນະຄອນຫຼວງວຽງຈັນ ແລະ ຂັ້ນເທິງທຸກເດືອນເປັນປົກກະຕິ, ໄດ້ເອົາໃຈໃສ່ການຕິດຕາມ ຂຽນຄຳຕັດສິນຄະດີອາຍາ, ຄະດີແພ່ງ, ຄະດີຄອບຄົວ ແລະ ຄະດີແຮງງານຢ່າງເປັນປົກກະຕິ, ຊຶ່ງມອບໃຫ້ທ່ານຮອງປະທານສານເປັນຜູ້ຊີ້ນຳຕິດຕາມ. ເຫັນວ່າການຂຽນຄຳຕັດສິນແມ່ນຄົບຖ້ວນຮອບດ້ານ ແລະ ພາວະວິໄສ, ຊຶ່ງສະແດງອອກໃນການຂໍຄຳຊີ້ແຈງ ຫຼື ຄຳອະທິບາຍຈາກຄູ່ຄວາມແມ່ນບໍ່ມີ. ໄດ້ມອບໃຫ້ຄະນະສານອາຍາຈັດຕັ້ງສານເຄື່ອນທີ່ລົງໄປຕັດສິນຄະດີຢູ່ຄ້າຍຄຸມຂັງຈຳນວນສາມຄັ້ງ, ແກ້ຄະດີໄດ້ 10 ເລື່ອງ ແລະ ມອບໃຫ້ຄະນະສານຄົ້ນຄວ້າຈັດຕັ້ງສານເຄື່ອນທີ່ຕັດສິນຢູ່ຄ້າຍຄຸມຂັງຈຳນວນສີ່ຄັ້ງ, ແກ້ຄະດີໄດ້ຫ້າເລື່ອງ ແລະ ດ້ານອື່ນໆ ກໍມີຜົນສຳເລັດໄປຕາມທີ່ໄດ້ມີການຮ່ວມມື ຮ່ວມຄິດເຫັນເຂົ້າໃສ່ບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໜຶ່ງປີທີ່ຜ່ານມາ ແລະ ກໍວາງທິດທາງແຜນການຮ່ວມມືກັນໃນຕໍ່ໜ້າ, ພ້ອມກັບເຊັນບົດບັນທຶກການຮ່ວມມືວຽກງານໃນຕໍ່ໜ້າຕື່ມອີກ. ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ຮ່ວມກັບກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳພາກໃຕ້ຂອງລາວທີ່ນະຄອນປາກເຊ ຈະໄດ້ປຶກສາຫາລືກັນໃນການຈັດງານວາງສະແດງ ແລະ ຈຳໜ່າຍສິນຄ້າລາວ-ຫວຽດນາມ ເຊິ່ງຈະຈັດຂຶ້ນໃນຕົ້ນເດືອນເມສານີ້. ເພື່ອກະກຽມຄວາມພ້ອມກ່ຽວກັບການຈັດງານໃນຄັ້ງນີ້ ກໍເພື່ອເປັນການສົ່ງເສີມການຄ້າ, ການລົງທຶນ ແລະ ການທ່ອງທ່ຽວຂອງທັງສອງປະເທດ ລາວ ແລະ ຫວຽດນາມ, ຫວຽດນາມ ແລະ ລາວ, ທັງເປັນການແລກປ່ຽນຄວາມຮູ້ ແລະ ຂໍ້ມູນການຄ້າ, ການລົງທຶນ ແລະ ການທ່ອງທ່ຽວ, ເຊິ່ງເຮັດໃຫ້ສິນຄ້າລາວ ແລະ ຫວຽດນາມ ໄດ້ເປັນທີ່ຮູ້ຈັກກັນໃນສັງຄົມຫຼາຍຂຶ້ນ. ງານວາງສະແດງ ແລະ ຈຳໜ່າຍສິນຄ້າດັ່ງກ່າວ ຈະໄດ້ຈັດຂຶ້ນໃນລະຫວ່າງວັນທີ 2 ຫາທີ 5 ເມສາ 2026 ທີ່ເດີ່ນດ້ານນອກຂອງສະໜາມກິລາຫຼັກ 2 ນະຄອນປາກເຊ. ຄາດວ່າຈະມີຫ້ອງວາງສະແດງເຂົ້າຮ່ວມຫຼາຍກວ່າ 90 ຫ້ອງ, ໃນນັ້ນຫົວໜ່ວຍທຸລະກິດຈາກແຂວງຈຳປາສັກຈະມີເຖິງ 28 ຫ້ອງ, ຫົວໜ່ວຍທຸລະກິດຈາກແຂວງສາລະວັນສອງຫ້ອງ, ຈາກແຂວງເຊກອງສອງຫ້ອງ, ແຂວງອັດຕະປືສອງຫ້ອງ ແລະ ຫົວໜ່ວຍທຸລະກິດຈາກທາງແຂວງສະຫວັນນະເຂດອີກສອງຫ້ອງ. ສຳລັບວິສາຫະກິດທຸລະກິດຂອງສາທາລະນະລັດສັງຄົມນິຍົມຫວຽດນາມ ທີ່ຈະເຂົ້າຮ່ວມແມ່ນມີທັງໝົດ 33 ຫ້ອງ, ທ່ານຜູ້ຊົມ, ມາຈາກສອງນະຄອນ ແລະ ເຈັດແຂວງ ຄື ແຂວງກວາງງາຍ ຫົກເຕັນ ແລະ ກໍແຂວງດົງທັບສອງເຕັນ, ແຂວງອາຢາງສອງເຕັນ, ແຂວງແຄງຮາວຫົກເຕັນ, ແຂວງຢາລາຍແປດເຕັນ ແລະ ແຂວງດັກລັກສອງເຕັນ, ແຂວງເຫຼີມດົງສອງ, ແຂວງນະຄອນເວອີກຫ້າເຕັນ. ສ່ວນນະຄອນດານັງຈະເຮັດຫ້ອງວາງສະແດງເອງ, ເຊິ່ງນອກຈາກນີ້ຍັງຈະມີຫົວໜ່ວຍທຸລະກິດຈາກລາຊະອານາຈັກໄທ, ລາຊະອານາຈັກກຳປູເຈຍ. ພ້ອມນີ້ພາຍໃນງານຍັງຈະມີການສະແດງສິລະປະຂອງແຂວງຈຳປາສັກ, ເຊິ່ງໃນຄືນວັນທີ 3 ຫາທີ 4 ເມສາ 2026 ນີ້ຕື່ມອີກ. ຈາກແຂວງຈຳປາສັກ, ແຂວງຄຳມ່ວນກໍຈັດງານຕະຫຼາດນັດເຊັ່ນດຽວກັນ, ເຈົ້າ ວາງສະແດງ ແລະ ຂາຍສິນຄ້າເພື່ອສະເຫຼີມສະຫຼອງວັນສຳຄັນຂອງແຂວງ ແລະ ຂອງຊາດ. ພິທີເປີດງານວາງສະແດງ ແລະ ຈຳໜ່າຍສິນຄ້າເພື່ອລະນຶກເຖິງວັນປະຫວັດສາດ ບັ້ນຮົບປ້ອງກັນຕົວເມືອງທ່າແຂກຄົບຮອບ 80 ປີ ແລະ ສະເຫຼີມສະຫຼອງອຸທິຍານແຫ່ງຊາດພູຫີນໜາມໜໍ່ ທີ່ໄດ້ຮັບການຮັບຮອງເຂົ້າເປັນມໍລະດົກໂລກທາງທຳມະຊາດຮ່ວມຊາຍແດນກັບອຸທິຍານຟອງຢາແກບາງຂອງປະເທດຫວຽດນາມ, ເຊິ່ງໄດ້ຈັດຂຶ້ນວັນທີ 18 ມີນາ 2026 ທີ່ສວນອະນຸສອນສະຖານປະທານສຸພານຸວົງ ແຂວງຄຳມ່ວນ, ໂດຍມີທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ບຸນມີ ພິມມະສອນ ປະທານສະພາປະຊາຊົນຂອງແຂວງ, ພ້ອມດ້ວຍບັນດາບໍລິສັດຫ້າງຮ້ານຂອງລາວ, ຫວຽດນາມ ແລະ ລາຊະອານາຈັກໄທເຂົ້າຮ່ວມ. ທ່ານ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ໄດ້ກ່າວວ່າ ການຈັດງານໃນຄັ້ງນີ້ມີຄວາມໝາຍສຳຄັນຢ່າງຍິ່ງ, ຈຸດປະສົງເພື່ອລະນຶກເຖິງວີລະກຳຂອງບັນພະບຸລຸດ, ພ້ອມທັງເປັນເວທີໃນການໂຄສະນາ ແລະ ສົ່ງເສີມຜະລິດຕະພັນສິນຄ້າພາຍໃນແຂວງໃຫ້ເປັນທີ່ຮູ້ຈັກຫຼາຍຂຶ້ນ, ທັງເປັນການກະຕຸ້ນການຜະລິດ, ຂະຫຍາຍຕະຫຼາດພາຍໃນ ແລະ ຕ່າງປະເທດ, ຊຶ່ງສິນຄ້າຫຼາຍປະເພດ, ທັງສິນຄ້າກະສິກຳ, ອຸດສາຫະກຳ, ຫັດຖະກຳ ແລະ ເຄື່ອງອຸປະໂພກບໍລິໂພກ ມາວາງສະແດງ ແລະ ຈຳໜ່າຍຫຼາຍກວ່າ 30 ຮ້ານ. ພ້ອມນີ້ຍັງມີເພື່ອນຫວຽດນາມ ແລະ ແຂວງໃກ້ຄຽງຈາກລາຊະອານາຈັກໄທ ກໍໄດ້ນຳເອົາສິນຄ້າຂອງຕົນມາວາງຂາຍ, ເຮັດໃຫ້ບັນຍາກາດພາຍໃນງານນີ້ມີຄວາມຄຶກຄື້ນ. ງານວາງສະແດງຈຳໜ່າຍສິນຄ້າເທື່ອນີ້ ບໍ່ພຽງແຕ່ສະທ້ອນເຖິງການລະນຶກປະຫວັດສາດອັນສຳຄັນ, ແຕ່ຍັງເປັນໂອກາດທີ່ດີໃນການສົ່ງເສີມເສດຖະກິດ, ການທ່ອງທ່ຽວ, ການຮ່ວມມືລະຫວ່າງລາວ, ຫວຽດນາມ ແລະ ໄທ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ເຊິ່ງງານດັ່ງກ່າວດຳເນີນເປັນເວລາ 4 ວັນ ຈົນໄປຮອດວັນທີ 21 ມີນານີ້. ທ່ານໃດທີ່ຢູ່ໃກ້ກໍສາມາດເດີນທາງໄປຮ່ວມຊື້ສິນຄ້າ, ເຊິ່ງໃນນັ້ນກໍມີສິນຄ້າຂອງທາງແຂວງ ແລະ ກໍແຂວງອ້ອມຂ້າງທີ່ນຳມາວາງສະແດງ ແລະ ວາງຈຳໜ່າຍ. ທ່ານຜູ້ຊົມ, ລາວ-ອົດສະຕາລີ ສ້າງເຄື່ອງມືໃໝ່ສົ່ງເສີມການຊ່ວຍເຫຼືອນັກຮຽນພິການ. ກະຊວງສຶກສາທິການ ແລະ ກິລາ ໂດຍການສະໜັບສະໜູນຈາກລັດຖະບານອົດສະຕາລີ ຜ່ານແຜນງານການປັບປຸງຄຸນນະພາບ ແລະ ຂະຫຍາຍໂອກາດເຂົ້າຮຽນສຳລັບການສຶກສາຂັ້ນພື້ນຖານ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແຜນງານ BECAL ເປີດກອງປະຊຸມຂຽນບົດວິດີໂອສຳລັບການພັດທະນາຄູຕອນໃໝ່ທີ່ສ້າງຂຶ້ນມາເພື່ອຊ່ວຍໃຫ້ຄູສາມາດລະບຸຄວາມຕ້ອງການການຮຽນຮູ້ຂອງນັກຮຽນ ແລະ ປັບປຸງການສອນຂອງເຂົາເຈົ້າ ເພື່ອຮັບປະກັນວ່າເດັກທຸກຄົນສາມາດພັດທະນາດ້ານການຮຽນໄດ້. ວິດີໂອດັ່ງກ່າວຈະປະກອບເສີມກັບຊຸດອຸປະກອນຊ່ວຍເຫຼືອຄູສະບັບໃໝ່ ຄືສະບັບທີ 14 ການຊ່ວຍເຫຼືອນັກຮຽນພິການໃນຫ້ອງຮຽນ ໂດຍມີວິຊາການຈາກທາງສະຖາບັນຄົ້ນຄວ້າວິທະຍາສາດການສຶກສາ, ຄູຝຶກຈາກວິທະຍາໄລຄູ, ວິຊາການຈາກກົມສ້າງຄູ, ວິຊາການຈາກສູນສົ່ງເສີມການສຶກສາຮຽນຮ່ວມ ແລະ ທີມງານສື່ສານແຜນງານ BECAL ເຂົ້າຮ່ວມ. ທ່ານນາງ ມະໂນລີ ດົງວັນ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ໄດ້ກ່າວວ່າ ເດັກທຸກຄົນມີສິດທີ່ຈະໄດ້ຮັບຮູ້ການສຶກສາ, ບໍ່ວ່າເຂົາເຈົ້າຈະມີຄວາມສາມາດໃນລະດັບໃດກໍຕາມ, ແຕ່ຖ້າການສອນບໍ່ໄດ້ຮັບການດັດປັບ ຫຼືວ່າໄດ້ປັບປ່ຽນ, ເດັກພິການອາດຈະບໍ່ໄດ້ໄປໂຮງຮຽນ ຫຼືອາດຈະອອກຈາກໂຮງຮຽນ. ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວເຮົາ, ຄູສ່ວນຫຼາຍຍັງບໍ່ຮູ້ວິທີການປະຕິບັດເພື່ອຮັບຮູ້ຄວາມຕ້ອງການໃນການຮຽນລາຍບຸກຄົນ ຫຼືວິທີການດັດປັບການສອນຂອງເຂົາເຈົ້າໃຫ້ເໝາະສົມ ເພື່ອແກ້ໄຂສິ່ງທ້າທາຍນີ້ ແລະ ຮັບປະກັນວ່າເດັກທຸກຄົນຈະມີໂອກາດດ້ານການຮຽນ. ກະຊວງສຶກສາທິການ ແລະ ກິລາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ໄດ້ສ້າງຊຸດອຸປະກອນຊ່ວຍເຫຼືອຄູສະບັບໃໝ່ ເພື່ອແນະນຳວິທີຊ່ວຍເຫຼືອນັກຮຽນພິການ. ທ່ານ ໄມເຄິລ ຄາຣີ ເລຂາເອກອັກຄະລັດຖະທູດອົດສະຕາລີ ໄດ້ກ່າວວ່າ ເດັກນ້ອຍຫຼາຍຄົນໃນລາວມີຄວາມຕ້ອງການໃຫ້ຊ່ວຍດ້ານການຮຽນຮູ້ ທີ່ຍັງບໍ່ສາມາດລະບຸໄດ້ວ່າດ້ານໃດ, ເຊິ່ງອາດກ່ຽວກັບການໄດ້ຍິນ, ການເບິ່ງເຫັນ, ການເຄື່ອນໄຫວ ແລະ ການຮຽນຮູ້, ຊຶ່ງສິ່ງເຫຼົ່ານີ້ຈຳກັດເຂົາເຈົ້າໃນການເຂົ້າຮ່ວມກິດຈະກຳໃນການຮຽນຂອງເຂົາເຈົ້າ. ເຊິ່ງລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ຮ່ວມມືຢ່າງໃກ້ຊິດກັບກະຊວງສຶກສາທິການ ແລະ ກິລາ ເພື່ອຊ່ວຍໃຫ້ຄູມີເຄື່ອງມືທີ່ຊັດເຈນ ແລະ ໃຊ້ໄດ້ຈິງ ເພື່ອຮັບຮູ້ຄວາມຕ້ອງການຂອງນັກຮຽນ ແລະ ປະຕິບັດຂັ້ນຕອນຕ່າງໆ ເພື່ອຊ່ວຍໃຫ້ນັກຮຽນທຸກຄົນປະສົບຜົນສຳເລັດໃນດ້ານການຮຽນ. ຊຸດອຸປະກອນຊ່ວຍເຫຼືອຄູສະບັບທີ 14 ແມ່ນເຄື່ອງມືປະເມີນພຶດຕິກຳຂອງເດັກສຳລັບຄູ, ເຊິ່ງເປັນແບບຟອມທີ່ນຳໃຊ້ໄດ້ງ່າຍ ທີ່ຈະຊ່ວຍໃຫ້ຄູສາມາດລະບຸຄວາມຫຍຸ້ງຍາກໃນການຮຽນຂອງເດັກທີ່ອາດເກີດຂຶ້ນຍ້ອນສະມາທິສັ້ນບໍ່, ການສື່ສານບໍ່, ຄວາມຈື່ຈຳ, ການເຄື່ອນໄຫວ, ສາຍຕາ ຫຼື ການໄດ້ຍິນ. ເຊິ່ງວິດີໂອຕອນໃໝ່ນີ້ຈະເນັ້ນໃຫ້ເຫັນພຶດຕິກຳໃນຫ້ອງຮຽນຂອງນັກຮຽນທີ່ຄູສາມາດສັງເກດເຫັນໄດ້, ທີ່ຈະຊີ້ໃຫ້ເຫັນວ່ານັກຮຽນອາດຈະມີຄວາມບົກຜ່ອງໃນດ້ານໃດດ້ານໜຶ່ງ ແລະ ໃຫ້ແນະນຳແກ່ຄູກ່ຽວກັບວິທີການຕື່ມ ແບບຟອມປະເມີນພຶດຕິກຳຂອງເດັກສຳລັບຄູໃຫ້ສຳເລັດໄດ້ຢ່າງຖືກຕ້ອງ. ດຽວນີ້ເວົ້າເລື່ອງຫຼັກສູດການຮຽນການສອນນີ້ ເພິ່ນກໍມີຫຼາກຫຼາຍວິທີ, ວິທີໃໝ່ໆກໍມາຫຼາຍເນາະ, ເຈົ້າ ເພື່ອເຮັດໃຫ້ນັກຮຽນ ຫຼືວ່າຜູ້ທີ່ຮຽນຮູ້ນີ້ໄດ້ຮັບປະສິດທິຜົນຫຼາຍທີ່ສຸດ. ສຳຄັນກໍແມ່ນເລື່ອງປະສົບການກໍສຳຄັນເນາະ, ເຈົ້າ ການຮຽນຮູ້ນອກໂຮງຮຽນນີ້ກໍອີກຈຸດໜຶ່ງທີ່ເຮັດໃຫ້ເຂົາເຈົ້າຈື່ຈຳໄດ້ດີເນາະ ແລ້ວກໍໄດ້ປະສົບການເພື່ອຈະສືບຕໍ່ໄປສູ່ການເປັນພະນັກງານ ຫຼືເປັນວິຊາຊີບໃນຕໍ່ໜ້າ. ເຈົ້າ ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ທາງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ພ້ອມດ້ວຍຄະນະ ໄດ້ລົງໄປຊຸກຍູ້ວຽກງານສະຫວັດດີການ ແລະ ສັງຄົມຢູ່ແຂວງເຊກອງ. ໂອກາດນີ້ ທ່ານນາງ ວິໄລວັນ ດາລາສິນ ກໍໄດ້ລາຍງານຫຍໍ້ກ່ຽວກັບການຈັດຕັ້ງປະຕິບັດວຽກງານແຮງງານ ແລະ ສະຫວັດດີການສັງຄົມ, ເຊິ່ງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານລັດຖະກອນໃຫ້ມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນຢ່າງຕັ້ງໜ້າ, ໂດຍຕິດພັນກັບວຽກງານວິຊາສະເພາະແຕ່ລະດ້ານ ເປັນຕົ້ນ ວຽກງານແຮງງານໄດ້ເກັບກຳ, ສັງລວມຂໍ້ມູນທີ່ໄດ້ຮັບການຝຶກ ແລະ ພັດທະນາສີມືແຮງງານຈຳນວນ 374 ຄົນ, ອະນຸຍາດນຳເຂົ້າແຮງງານຕ່າງປະເທດຈຳນວນ 44 ເທື່ອຫົວໜ່ວຍ, ແຮງງານຕ້ອງການນຳເຂົ້າ 110 ຄົນ, ໃນນັ້ນ ແຮງງານສັນຊາດຈີນ 38 ຄົນ, ຫວຽດນາມ 67 ຄົນ, ໄທ 5 ຄົນ, ຂຶ້ນທະບຽນອອກບັດ ແລະ ຕໍ່ບັດອະນຸຍາດເຮັດວຽກແຮງງານຕ່າງປະເທດຕາມໂກຕາ ໄດ້ທັງໝົດ 134 ເທື່ອຫົວໜ່ວຍ, ມີແຮງງານ 562 ຄົນ, ຂຶ້ນທະບຽນອອກບັດອະນຸຍາດເຮັດວຽກຊົ່ວຄາວໃຫ້ແຮງງານຕ່າງປະເທດທີ່ເຂົ້າມາເຮັດວຽກແບບບໍ່ຖືກຕ້ອງຕາມກົດໝາຍ ມີທັງໝົດ 318 ຄົນ, ຢັ້ງຢືນການວ່າງງານໃນລະບົບປະກັນສັງຄົມ ຈຳນວນ 55 ຄົນ, ຍິງ 40 ຄົນ, ຂຶ້ນທະບຽນຜູ້ຕ້ອງການມີວຽກເຮັດງານທຳພາຍໃນ ແລະ ຕ່າງປະເທດ ຈຳນວນ 262 ຄົນ. ວຽກງານປະກັນສັງຄົມ ແມ່ນໄດ້ຂຶ້ນທະບຽນວິສາຫະກິດໃໝ່ ຫົກຫົວໜ່ວຍ, ສັງລວມ ແລະ ລາຍງານການປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ຕາມດຳລັດ 272/ລບ ທົ່ວແຂວງເຊກອງ ນັບແຕ່ປີ 1993 ຫາ 2024 ຕໍ່ກົມນະໂຍບາຍຕໍ່ຜູ້ທີ່ມີຜົນງານ, ພິການ ແລະ ຜູ້ອາຍຸທັງໝົດ 1,168 ທ່ານ. ໃນນັ້ນໄດ້ຮັບນະໂຍບາຍປ່ຽນແທນໂກຕາລົດຈຳນວນ 74 ທ່ານ, ນະໂຍບາຍອຸດໜູນເທື່ອດຽວຜູ້ຍັງມີຊີວິດຈຳນວນ 342 ທ່ານ, ນະໂຍບາຍສົມທົບປຸກສ້າງສ້ອມແປງເຮືອນຈຳນວນ 53 ທ່ານ, ນະໂຍບາຍອຸດໜູນນາມມະຍົດວີລະຊົນແຫ່ງຊາດຈຳນວນຫົກທ່ານ, ນະໂຍບາຍອຸດໜູນນາມມະຍົດນັກຮົບແຂ່ງຂັນຈຳນວນໜຶ່ງທ່ານ, ໄດ້ຮັບແຜນແບ່ງປັນງົບປະມານເງິນນະໂຍບາຍຕໍ່ຜູ້ທີ່ມີຜົນງານຕາມດຳລັດ 57/ລບ ປີ 2025 ຈາກກົມນະໂຍບາຍຕໍ່ຜູ້ທີ່ມີຜົນງານ, ພິການ ແລະ ຜູ້ອາຍຸສູງ ລວມທັງໝົດ 58 ທ່ານ. ຈາກນັ້ນ, ທ່ານ ໂພໄຊ ໄຊຍະສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ຍາດມາໄດ້. ພ້ອມນີ້, ທ່ານໄດ້ເນັ້ນໜັກໃຫ້ຄະນະພະແນກ ແລະ ພະນັກງານວິຊາການ ເອົາໃຈໃສ່ບາງດ້ານທີ່ສຳຄັນ ເປັນຕົ້ນແມ່ນ ການພັດທະນາສີມືແຮງງານ ເພື່ອຕອບສະໜອງກັບຄວາມຕ້ອງການຂອງຕະຫຼາດແຮງງານໃນປັດຈຸບັນ, ການຄຸ້ມຄອງແຮງງານຕ່າງປະເທດທີ່ມາເຮັດວຽກຢູ່ລາວ, ໂດຍສະເພາະແມ່ນຢູ່ແຂວງຂອງພວກເຮົາ ໃຫ້ມີຄວາມສະຫງົບເປັນລະບຽບຖືກຕ້ອງຕາມລະບຽບກົດໝາຍ, ວຽກງານສະຫວັດດີການ, ການຄຸ້ມຄອງ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ອອກແຮງງານ, ການຊ່ວຍເຫຼືອສັງຄົມ, ການຈັດຕັ້ງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຜູ້ດ້ອຍໂອກາດໃຫ້ວ່ອງໄວ ແລະ ໂປ່ງໃສ, ກວດສອບໄດ້. ກອງປະຊຸມພົບປະແລກປ່ຽນບົດຮຽນວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ວຽກງານສາມສ້າງລະຫວ່າງແຂວງບໍລິຄຳໄຊ ແລະ ນະຄອນຫຼວງວຽງຈັນ, ເຊິ່ງໄດ້ຈັດຂຶ້ນຢູ່ທີ່ທາງແຂວງບໍລິຄຳໄຊ. ໃນວາລະດຳເນີນກອງປະຊຸມ, ທັງສອງຝ່າຍໄດ້ຜັດປ່ຽນກັນລາຍງານສະພາບລວມໂດຍຫຍໍ້ ຕໍ່ກັບການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງໃນໄລຍະຜ່ານມາ ພາຍໃນຂອບເຂດຄວາມຮັບຜິດຊອບ ໃຫ້ແຕ່ລະຝ່າຍໄດ້ຮັບຊາບ. ແຂວງບໍລິຄຳໄຊປະກອບມີເຈັດເມືອງ ຄື ເມືອງປາກຊັນ, ເມືອງທ່າພະບາດ, ເມືອງປາກກະດິງ, ບໍລິຄັນ, ຄຳເກີດ, ເມືອງວຽງທອງ ແລະ ເມືອງໄຊຈຳພອນ. ທົ່ວແຂວງມີ 284 ບ້ານ, ມີ 58,200 ກວ່າຄອບຄົວ, ມີພົນລະເມືອງ 330,000 ກວ່າຄົນ. ຕະຫຼອດໄລຍະຜ່ານມາ, ຄະນະພັກແຕ່ລະຂັ້ນໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ເປັນວຽກງານຈຸດສຸມບຸລິມະສິດໃນການນຳພາຊີ້ນຳ, ຖືເອົາປະຊາຊົນເປັນເປົ້າໝາຍໃນການແກ້ໄຂຄວາມທຸກຍາກ, ໂດຍສຸມໃສ່ໃນການຈັດສັນພູມລຳເນົາ ແລະ ອາຊີບ, ຄຽງຄູ່ກັບການປຸກລະດົມທົ່ວສັງຄົມປະກອບສ່ວນເຂົ້າໃນການແກ້ໄຂຄວາມທຸກຍາກ ຕິດພັນກັບການພັດທະນາ. ໂດຍສືບຕໍ່ຈັດຕັ້ງປະຕິບັດຕາມທິດນຳຂອງແຂວງ, ຕາມສູດແກ້ໄຂຄວາມທຸກຍາກຂອງແຂວງຄື 1+2+3+4 ເພື່ອຜ່ານການຈັດຕັ້ງປະຕິບັດການແກ້ໄຂຄວາມທຸກຍາກ ແລະ ການພັດທະນາຕາມດຳລັດ 348 ຂອງລັດຖະບານ. ມາຮອດປັດຈຸບັນນີ້, ທົ່ວແຂວງມີຄອບຄົວພົ້ນທຸກ 56,900 ກວ່າຄອບຄົວ, ກວມເອົາ 97 ກວ່າສ່ວນຮ້ອຍ. ຄອບຄົວທຸກຍາກຍັງເຫຼືອ 1,300 ກວ່າຄອບຄົວ, ກວມເອົາ 2 ກວ່າສ່ວນຮ້ອຍ. ມີບ້ານພົ້ນທຸກ 284 ບ້ານ, ກວມເອົາ 92 ກວ່າສ່ວນຮ້ອຍ. ນອກນັ້ນ, ອັນພົ້ນເດັ່ນໃນການແກ້ໄຂຄວາມທຸກຍາກ ແມ່ນໄດ້ຮັບການປະກອບສ່ວນຂອງສັງຄົມ. ພ້ອມນີ້, ຄະນະຮັບຜິດຊອບວຽກງານທີ່ກ່ຽວຂ້ອງທັງສອງຝ່າຍທີ່ເຂົ້າຮ່ວມກອງປະຊຸມ ຍັງໄດ້ຜັດປ່ຽນການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆຮ່ວມກັນ, ເປັນຕົ້ນແມ່ນ ວຽກງານກໍ່ສ້າງຮາກຖານການເມືອງ, ວຽກງານແກ້ໄຂຄວາມທຸກຍາກ ແລະ ການພັດທະນາຊົນນະບົດຮອບດ້ານ, ການປັບປຸງຫົວໜ່ວຍການປົກຄອງ ແລະ ບັນດາວຽກງານໃນດ້ານອື່ນໆອີກຈຳນວນໜຶ່ງ. ມາຕໍ່ທີ່ແຂວງຫຼວງພະບາງ ໄດ້ຈັດກອງປະຊຸມໂຄສະນາເຜີຍແຜ່ກ່ຽວກັບລະບົບຈອງປີ້ເຂົ້າຊົມແຫຼ່ງທ່ອງທ່ຽວຜ່ານແອັບພລິເຄຊັນ LDT Booking ເຊິ່ງສະດວກໃນການຊື້ປີ້ເຂົ້າຊົມໄດ້ຫຼາຍສະຖານທີ່. ໄດ້ມີກອງປະຊຸມໂຄສະນາເຜີຍແຜ່ກ່ຽວກັບລະບົບການຂາຍປີ້ເຂົ້າຊົມແຫຼ່ງທ່ອງທ່ຽວຜ່ານແອັບ LDT Booking ດ້ວຍລະບົບແອັບຈອງປີ້ແບບອອນລາຍ. ຈຸດປະສົງເພື່ອຍົກລະດັບການບໍລິການດ້ານການທ່ອງທ່ຽວຂອງແຂວງຫຼວງພະບາງ, ເມືອງມໍລະດົກໂລກ ໃຫ້ທັນສະໄໝ ແລະ ສະດວກສະບາຍຕໍ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຈຸດເດັ່ນຂອງລະບົບ LDT Booking ແມ່ນການນຳໃຊ້ລະບົບປີ້ດຽວ One Plus ທີ່ອະນຸຍາດໃຫ້ນັກທ່ອງທ່ຽວສາມາດຈອງ ແລະ ເຂົ້າຊົມສະຖານທີ່ທ່ອງທ່ຽວທີ່ສຳຄັນຫຼາຍແຫ່ງໃນນະຄອນຫຼວງພະບາງໄດ້ໃນປີ້ດຽວ ຜ່ານແອັບພລິເຄຊັນທີ່ທັນສະໄໝ, ຊ່ວຍອຳນວຍຄວາມສະດວກ, ປະຢັດເວລາ ແລະ ເພີ່ມປະສົບການດ້ານການທ່ອງທ່ຽວໃຫ້ດີຍິ່ງຂຶ້ນ. ທ່ານປະລິນຍາເອກ ນາງ ສຸດາພອນ ຄົມທະວົງ ກ່າວວ່າ ການນຳໃຊ້ລະບົບດິຈິຕອນເຂົ້າມາຊ່ວຍໃນການຄຸ້ມຄອງການທ່ອງທ່ຽວ ແມ່ນສອດຄ່ອງກັບນະໂຍບາຍການຫັນເປັນທັນສະໄໝ ແລະ ການພັດທະນາແບບຍືນຍົງຂອງແຂວງ. ນອກຈາກຈະສ້າງຄວາມສະດວກໃຫ້ນັກທ່ອງທ່ຽວແລ້ວ, ຍັງຊ່ວຍໃນການຄຸ້ມຄອງຈຳນວນນັກທ່ອງທ່ຽວ, ການເກັບກຳຂໍ້ມູນສະຖິຕິ ແລະ ສ້າງຄວາມໂປ່ງໃສໃນການຈັດການລາຍຮັບຈາກການທ່ອງທ່ຽວ. ຄວາມສຳຄັນຂອງການນຳໃຊ້ເຕັກໂນໂລຊີເຂົ້າມາຊ່ວຍໃນການບໍລິການພາກລັດ ແລະ ເປັນການກະຕຸກຊຸກຍູ້ເສດຖະກິດການທ່ອງທ່ຽວຂອງທ້ອງຖິ່ນໃຫ້ຂະຫຍາຍຕົວຕື່ມອີກ. ໃນໂອກາດນີ້, ທາງບໍລິສັດຜູ້ອອກແບບແອັບ LDT Booking ກໍໄດ້ນຳສະເໜີວິທີການນຳໃຊ້ແອັບພລິເຄຊັນໃນລະບົບ iOS ແລະ Android, ຂັ້ນຕອນການຈອງ, ການຊຳລະເງິນ ແລະ ການນຳສະແດງປີ້ເອເລັກໂຕຣນິກເຂົ້າຊົມສະຖານທີ່ຕ່າງໆ ໃຫ້ຜູ້ເຂົ້າຮ່ວມໄດ້ຮັບຊົມ ແລະ ທົດລອງໃຊ້ງານຕົວຈິງ. ສຳລັບນັກທ່ອງທ່ຽວ ແລະ ຜູ້ທີ່ສົນໃຈສາມາດດາວໂຫຼດແອັບພລິເຄຊັນ LDT Booking ໄດ້ທັງໃນ App Store ແລະ Google Play ຕັ້ງແຕ່ມື້ນີ້ເປັນຕົ້ນໄປ ເພື່ອວາງແຜນການເດີນທາງ ແລະ ສຳຜັດກັບຄວາມງົດງາມຂອງມໍລະດົກໂລກຫຼວງພະບາງໄດ້ຢ່າງສະດວກ, ບໍ່ຕ້ອງກັງວົນເລື່ອງການຕໍ່ຄິວຊື້ປີ້. ໄປຕໍ່ທີ່ກອງປະຊຸມໃຫຍ່ສະມາຊິກພັກໜ່ວຍພັກຮາກຖານແນວລາວສ້າງຊາດແຂວງໄຊຍະບູລີຄັ້ງທີ 8. ໃນວາລະດຳເນີນກອງປະຊຸມ, ສະຫາຍນາງ ແສງທອງ ແພງດີ ຮອງເລຂາໜ່ວຍພັກ, ຮອງປະທານແນວລາວສ້າງຊາດແຂວງໄຊຍະບູລີ ໄດ້ກ່າວວ່າ, ໜ່ວຍພັກແນວລາວສ້າງຊາດແຂວງ ມີພາລະບົດບາດເປັນແກນນຳໃນການສຶກສາອົບຮົມດ້ານການເມືອງນຳພາແນວຄິດໃຫ້ແກ່ສະມາຊິກພັກ, ພະນັກງານລັດຖະກອນ, ປະຕິບັດແນວທາງ, ແຜນນະໂຍບາຍ, ມະຕິຄຳສັ່ງ, ຂໍ້ກຳນົດ, ລະບຽບ ແລະ ກົດໝາຍຕ່າງໆ ທີ່ພັກລັດວາງອອກໃຫ້ປາກົດຜົນເປັນຈິງ. ການນຳພາໜ່ວຍພັກກວມເອົາສີ່ຂະແໜງການ, ປັດຈຸບັນມີຄະນະໜ່ວຍພັກໜຶ່ງສະຫາຍ, ມີສະມາຊິກພັກທັງໝົດ 22 ສະຫາຍ, ຍິງເກົ້າສະຫາຍ. ຜ່ານການແບ່ງປະເພດໜ່ວຍພັກໃນໄລຍະ 5 ປີທີ່ຜ່ານມາ, ໄດ້ເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ອົງການຈັດຕັ້ງມະຫາຊົນ, ຊາວໜຸ່ມປະຊາຊົນປະຕິວັດລາວເປັນໜ່ວຍສີ່ບຸກ ແລະ ໄດ້ຮັບທຸງໄຊນຳໜ້າຂະບວນການສີ່ບຸກ, ອົງການຈັດຕັ້ງສະຫະພັນແມ່ຍິງສາມດີ, ອົງການຈັດຕັ້ງສະຫະພັນກຳມະບານຮາກຖານ ໄດ້ຮັບຮອງໜ່ວຍຫ້າເປັນເຈົ້າ 5 ປີຊ້ອນ, ໄດ້ເປັນເຈົ້າການເກັບກຳສະຖິຕິບັນດາກຳມະການຂັ້ນຕ່າງໆ. ໜ່ວຍພັກແນວລາວສ້າງຊາດ ໄດ້ຈົດໃສ່ຕັ້ງໜ້າປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ. ປັດຈຸບັນໄດ້ເປີດຂະບວນການສ້າງຂໍ້ແຂ່ງຂັນ 430 ບ້ານ. ຈາກນັ້ນກອງປະຊຸມຍັງໄດ້ດຳເນີນການປ່ອນບັດເລືອກຕັ້ງເອົາເລຂາ, ຮອງເລຂາໜ່ວຍພັກຊຸດໃໝ່, ມີຜູ້ສະໝັກຫ້າສະຫາຍ, ຍິງສອງສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນກັນເລືອກເອົາສະຫາຍ ກອງໄລ ວິໄລພອນ ເປັນເລຂາໜ່ວຍພັກຊຸດໃໝ່, ພ້ອມດ້ວຍຄະນະຊ່ວຍວຽກຄົບຊຸດຕື່ມອີກ. ພ້ອມນີ້ຜູ້ເຂົ້າຮ່ວມກອງປະຊຸມຍັງໄດ້ພ້ອມກັນຮັບຟັງການໂອ້ລົມຂອງສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີຕື່ມອີກ. ແຂວງຜົ້ງສາລີໄດ້ຈັດກອງປະຊຸມລາຍງານຄວາມຄືບໜ້າ ແລະ ສະຫຼຸບຜົນການສ້າງແຜນຍຸດທະສາດຈັດຕັ້ງປະຕິບັດໂຄງການຮ່ວມມື ເຣດ ບວກກັບລາວເກົາຫຼີ ໃນໄລຍະ 3 ເດືອນ. ໃນກອງປະຊຸມ ທ່ານ ທອງ ອາລີ ແລະ ທ່ານສາດສະດາຈານປະລິນຍາເອກ ຮັນຣີ ໄດ້ຜັດປ່ຽນກັນຂຶ້ນມີຄຳເຫັນກ່າວເປີດ. ມີບາງຕອນທັງສອງທ່ານກ່າວວ່າ ແຂວງຜົ້ງສາລີມີເນື້ອທີ່ທັງໝົດ 16.270 ກິໂລຕາແມັດ, ເປັນພູສູງຫ້ຽວເລິກ, ກວມ 95 ສ່ວນຮ້ອຍຂອງພື້ນທີ່, ມີຫຼາຍຊົນເຜົ່າໄດ້ອາໄສຢູ່ຮ່ວມກັນ, ເປັນເຂດທີ່ໜາວເຢັນ, ມີພູຜາປ່າໄມ້ກວມ 78.71 ສ່ວນຮ້ອຍຂອງພື້ນທີ່ທົ່ວແຂວງ, ມີປ່າໄມ້ປ້ອງກັນແຫ່ງຊາດຫ້າແຫ່ງ, ປ່າສະຫງວນແຫ່ງຊາດໜຶ່ງແຫ່ງ, ປ່າສະຫງວນຂອງແຂວງສີ່ແຫ່ງ, ປ່າສະຫງວນຂອງເມືອງຫ້າແຫ່ງ ແລະ ປ່າຜະລິດແຫ່ງຊາດສອງແຫ່ງ. ຈຸດປະສົງຂອງກອງປະຊຸມແມ່ນເພື່ອລາຍງານຄວາມຄືບໜ້າ ແລະ ສະຫຼຸບການສ້າງແຜນຍຸດທະສາດຈັດຕັ້ງປະຕິບັດໂຄງການຮ່ວມມື ເຣດ ລາວ ແລະ ສ ເກົາຫຼີ ໃນໄລຍະ 3 ເດືອນຜ່ານມາ. ຈຸດປະສົງຂອງການແມ່ນເພ ພື່ອສະໜັບສະໜູນວາລະແຫ່ງຊາດໃນການປະກອບສ່ວນແກ້ໄຂບັນຫາການປ່ຽນແປງດິນຟ້າອາກາດ ໂດຍຜ່ານການໂອນຖ່າຍຜົນການຫຼຸດຜ່ອນທາດອາຍເຮືອນແກ້ວລະຫວ່າງປະເທດຂອງລາວ ແລະ ເກົາຫຼີ, ສົ່ງເສີມການປົກປັກຮັກສາ ແລະ ຄຸ້ມຄອງປ່າໄມ້ແບບຍືນຍົງ, ສ້າງຄວາມອາດສາມາດໃນການປັບຕົວຂອງຊຸມຊົນທ້ອງຖິ່ນຕໍ່ກັບການປ່ຽນແປງສະພາບດິນຟ້າອາກາດ ແລະ ຫຼຸດຜ່ອນປ່ອຍທາດອາຍເຮືອນແກ້ວອອກສູ່ຊັ້ນບັນຍາກາດ. ກອງປະຊຸມຄັ້ງນີ້ ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີແຜນຍຸດທະສາດການຈັດຕັ້ງປະຕິບັດໂຄງການແຣັດບວກລາວ-ເກົາຫຼີ ພ້ອມທັງຄົ້ນຄວ້າປະກອບຄຳຄິດຄຳເຫັນເຂົ້າໃນກອງປະຊຸມ ເພື່ອໃຫ້ການຈັດຕັ້ງປະຕິບັດວຽກງານໂຄງການໃຫ້ບັນລຸຕາມຈຸດປະສົງຄາດໝາຍທີ່ວາງໄວ້. ທ່ານຜູ້ຊົມ, ມາຮອດນີ້ຂ່າວເຊົ້າອະລຸນວັນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້ ໂຄສົກທັງສອງ ພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.